ທັກທາຍສະບາຍດີພໍ່ແມ່ພີ່ນ້ອງ ຕອນເຊົ້າ ມື້ວັນອາທິດ ວັນທີ 30 ເດືອນ 11 ເດືອນ 11 ປີ 2025 ຢູ່ທາງປະເທດສະຫະລັດອາເມລິກາ ລັດອິນດຽນາ ເມືອງຟອດເວນ ຄືເກົ່າເນາະ. ຄລິບນີ້ ວິດີໂອນີ້ຊິພາພໍ່ແມ່ພີ່ນ້ອງເຮົາມາເບິ່ງ ຫຼັງຈາກທີ່ວ່າສະໂນມັນຕົກລົງແລ້ວ ວ່າມັນຊິເປັນລັກສະນະແບບໃດ. ຫຼັງຈາກທີ່ວ່າຕົກມາມື້ໜຶ່ງຄືນໜຶ່ງເນາະ ມື້ໜຶ່ງຄືນໜຶ່ງ ມື້ວານນີ້ຕົກເກືອບວ່າຈະວ່າເບິດມື້ ແລ້ວກະຕອນກາງຄືນມາກະຕົກອີກເບິດຄືນ ແລ້ວກະຕື່ນເຊົ້າມາມື້ນີ້ ຮູ້ສຶກວ່າມັນເບິດໄປ ແຕ່ວ່າມັນຍັງຕົກຢູ່ ແຕ່ວ່າມັນໄປຕົກທາງອື່ນຫັ້ນນະ. ແຕ່ວ່າຢູ່ໃນຕອນນີ້ມີແຕ່ລົມຢ່າງດຽວ ໃຫ້ໄດ້ຟັງສຽງລົມຈັ່ງຊີ້ ມີແຕ່ລົມ. ຊິພາພໍ່ແມ່ພີ່ນ້ອງເຮົາໄປເບິ່ງວ່າມັນເປັນລັກສະນະ ເບິ່ງຕິ ຄັນສະໂນມັນບໍ່ຕົກ ມັນກະຊິມີລົມແບບນີ້ ເພາະວ່າມັນຊິລົມພັດໄປຕົກທາງອື່ນນະ. ພາພໍ່ແມ່ພີ່ນ້ອງເຮົາມາເບິ່ງ ຫຼັງຈາກທີ່ວ່າມັນຕົກແລ້ວ ມັນຊິເປັນລັກສະນະແບບໃດ. ຂາວເບິດ ນີ້ມັນຍັງໜາວບໍ່ແຮງ ຍັງໜາວບໍ່ແຮງ ເປັນລົມເປັນຫຍັງໄປ. ອັນນີ້ ໂອ້ ຢູ່ວ່າເບິ່ງຕິນີ້ ຂະໜາດຍ່າງນີ້ກະຍັງເປັນຮອຍເປັນຫຍັງໄປເບິດພຸ້ນ. ນີ້ແມ່ນສະໂນຫຼັງຈາກທີ່ວ່າມັນຕົກມາແລ້ວ ມັນລົງມາໄດ້ມື້ໜຶ່ງຄືນໜຶ່ງແຫຼະ. ແຕ່ວ່າມື້ແລງນີ້ ມື້ນີ້ແຫຼະມັນຊິຕົກອີກ ແລ້ວກະມື້ອື່ນມັນຊິຕົກຢູ່ສາມມື້ເນາະ. ນີ້ເດ້ ໂອ້ ເບິ່ງຕິລົດພີ້ ລົດຄັນສີຂາວຍັງເປັນຈັ່ງຊີ້ເລີຍ. ອັນນີ້ ສະໂນ ສະໂນພໍດີກວມລົດໄວ້. ໜາວ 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 ອອກມາຂ້າງນອກນີ້ຕ້ອງໃສ່ເສື້ອແຂນຍາວ ໂສ້ງຂາຍາວ ແລ້ວກະມີຂອງປົກ ບໍ່ໃຫ້ມັນເຢັນແຮງເນາະ. ຖ້າວ່າເຮົາບໍ່ເຮັດແນວນັ້ນ ເຮົາຈະຢູ່ບໍ່ໄດ້ ມັນຊິໜາວ ໜາວອີ່ຫຼີແຫຼະ. ຄັນວ່າຫຼາຍຄົນໄດ້ມາສຳຜັດ ໄດ້ມາເຫັນເນາະ ກະຊິຮູ້ວ່າມັນເປັນລັກສະນະແບບໃດເດ້. ອູ້ ໜາວ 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 ໜາວ. ອັນນີ້ຢູ່ທາງປະເທດສະຫະລັດອາເມລິກາ USA ເນາະ. ຊ່ວງນີ້ຖືວ່າເປັນຊ່ວງສະໂນ ສະໂນລົງ ເປັນຊ່ວງລະດູການຂອງສະໂນນະ. ເດ້ໆໆ ຊິໃຫ້ເບິ່ງ ເດ້ ຖ້າດົນໄປນີ້ມັນເປັນນ້ຳກ້ອນເລີຍເດ້ນີ້ ມັນເປັນສະໂນໄອສ໌ ສະໂນໄອສ໌ນີ້ ຖ້າວ່າຜູ້ໃດບໍ່ລະວັງນີ້ ມາຍ່າງຢຽບນີ້ ເກີບບໍ່ດີນີ້ ມື່ນ ລົ້ມຂາຫັກຍອດ. ນີ້ມັນເປັນສະໂນໄອສ໌ ພໍ່ແມ່ພີ່ນ້ອງ. ເພິ່ນຈຶ່ງວ່າໃຫ້ເຮົາລະວັງ ຖ້າພື້ນເກີບເຮົາບໍ່ດີນີ້ ເຮົາມາຢຽບນີ້ ມື່ນລົ້ມໄດ້ ແບບດຽວກັບມື່ນນ້ຳກ້ອນ ມື່ນຂີ້ຕົມບ້ານເຮົາໂລດ. ແຕ່ວ່າຕ່າງແຕ່ວ່າມັນເປັນນ້ຳ ອັນນີ້ ເປັນນ້ຳກ້ອນຫັ້ນນະ ມັນບໍ່ຄືຂີ້ຕົມ. ພາຍ່າງເບິ່ງ ຍ່າງເລາະເບິ່ງສະໂນຫັ້ນເດ້. ໂອ້ ໂອ້ ເສຍດາຍແຕ່ມັນລົ້ມຫຼາຍ ລົ້ມແທ້ລົ້ມວ່າ ລົ້ມຄັກລົ້ມແນ່ ພໍ່ແມ່ພີ່ນ້ອງເອີຍ ເບິ່ງຕິ. ຄວາມສູງນີ້ປະມານເຄິ່ງແຂ້ງ ຄວາມສູງປະມານເຄິ່ງແຂ້ງ ເຄິ່ງຫົວເຂົ່າ ເຄິ່ງຂາເຮົານີ້ແຫຼະ ຄວາມສູງຂອງມັນ ຂອງສະໂນ. ເອີ້ນວ່າຄືຊິແມ່ນ 2 ອິນ ຫຼືວ່າ 2 ອິນໄດ້ ປະມານນີ້ແຫຼະ 2 ອິນເຄິ່ງ. ສະບາຍດີເດີ ພໍ່ແມ່ພີ່ນ້ອງເຮົາ ທີ່ວ່າຢູ່ທາງປະເທດລາວ ຫຼືວ່າປະເທດໄທ ຫຼືວ່າຢູ່ທົ່ວໂລກຂອງ ທີ່ວ່າມາເຫັນຄລິບນີ້ ວິດີໂອນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ນຳແດ່ ຄົນລາວທີ່ວ່າມາໃຊ້ຊີວິດຢູ່ໃນປະເທດສະຫະລັດອາເມລິກາ ພາພີ່ພານ້ອງເຮົາມາຍ່າງເລາະເບິ່ງບັນຍາກາດສະໂນ ເພື່ອວ່າຜູ້ທີ່ຢູ່ທາງບ້ານເຮົາບໍ່ໄດ້ເຫັນເນາະ ບໍ່ໄດ້ຮູ້ວ່າມັນເປັນລັກສະນະແບບໃດ. ກະຊິຄືກັນກັບຝົນນີ້ແຫຼະ ຕ່າງແຕ່ວ່າມັນບໍ່ເປື່ອຍ. ມັນຈະບໍ່ເປື່ອຍ. ໂອ້ ຫັ້ນເດ ຊ່ວງນີ້ນີ້ມິດ ບໍ່ມີໃຜອອກໄປໃສໂລດນະ ເພາະວ່າໃຜກໍບໍ່ກ້າອອກໄປ ເພາະວ່າມັນໜາວຫຼາຍ ໜາວຫຼາຍແລ້ວມັນຂັບລົດຂັບລາງກໍຄວາມປອດໄພມັນມີໜ້ອຍນະ ບາງທີເຈີດລົງຄອງ ເກີດອຸບັດຕິເຫດ ແອັກຊີເດັນໄດ້ນະ. ຄວາມປອດໄພມັນມີໜ້ອຍ. ຊິພາພໍ່ແມ່ພີ່ນ້ອງເຮົາຍ່າງໄປເບິ່ງຖະໜົນເນາະ ຖະໜົນນີ້ວ່າມັນຊິເປັນລັກສະນະແບບໃດ ຫຼັງຈາກສະໂນທີ່ວ່າລົງມາແຮງ ສະໂນທີ່ວ່າມັນຕົກລົງມາເລີຍ ລົດລາງມັນຊິແລ່ນເປັນຈັ່ງໃດ. ແຕ່ວ່າຊິພາໄປເບິ່ງໃກ້ໆດອກ ບໍ່ກ້າເຂົ້າໄປ ຢ້ານວ່າມີລົດມາແລ້ວຢ້ານມັນເຈີດມາໃສ່ ອັນຕະລາຍ ເພື່ອຄວາມປອດໄພອັນນີ້. ແຕ່ວ່າເພື່ອພີ່ເພື່ອນ້ອງເຮົາໄດ້ເບິ່ງ ກໍເລີຍຊິພາໄປເບິ່ງເນາະ ຊິພາໄປເບິ່ງວ່າມັນເປັນແບບໃດ ຖະໜົນຫົນທາງທີ່ວ່າເຂົາແລ່ນຫັ້ນນະ ເປື້ອນແບບວ່າລົດກາຍມານີ້ ໂອກາດເຈີດມາໃສ່ເຮົາໄດ້ເດ້ ຖ້າວ່າເຮົາບໍ່ລະມັດລະວັງ. ນີ້ເດ້ ບາງທີຫົນທາງເຂົາ ສະໂນລົງ ມັນເປັນຈັ່ງຊີ້ໂລດ ຂີ່ລົດຂີ່ລາງນີ້ກໍຍາກເດ້ນີ້ ເຈີດໜ້າເຈີດຫຼັງໂລດເດ້ນີ້ ບໍ່ແມ່ນທຳມະດາເດ້ນີ້. ເພາະວ່າມັນມື່ນໄປເລີຍ ຄືກັນກັບຂີ້ຕົມ ແຕ່ວ່າມັນຊິຮ້າຍແຮງກວ່າຂີ້ຕົມເດ້ນີ້ ຮ້າຍແຮງກວ່າຂີ້ຕົມ. ລອງບໍ່ໃສ່ເສື້ອເບິ່ງ ມັນຊິເປັນຈັ່ງໃດ? ໂອ້ ລອງພິສູດເບິ່ງເດ້ ພໍ່ແມ່ພີ່ນ້ອງ. ໂອ້ ປະຕິໂຕ ອັນເດ ຄົນຂີ້ ໂຕ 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 ຊິຢູ່ໄດ້ເຖິງບໍ່ນາທີໜຶ່ງ? ເດ້ ຄົນຄີງລຸກ ຄວາມໜາວ ປາ ແຕ່ວ່າອັນຕະລາຍ ເຂົາອອກມານອກ ເຂົາໃຫ້ໃສ່ເສື້ອໃສ່ຫຍັງ ເສື້ອແຂນຍາວນີ້. ລອງເບິ່ງວ່າມັນຊິໜາວສ່ຳໃດ ຫຼັງຈາກທີ່ວ່າສະໂນມັນລົງ ມັນຊິໜາວແຮງສ່ຳໃດ ລອງເບິ່ງ. ໂອ້ ບໍ່ໄຫວ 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 ບໍ່ໄຫວ. ໂອເຄ ບາຍບາຍ. ຝາກກົດໄລ ກົດແຊ ກົດຕິດຕາມໃຫ້ນຳແດ່ເດີ ທາງຊ່ອງຢູທູບຄົນລາວເຮົາທີ່ວ່າຢູ່ໃນອາເມລິກາເນາະ. ຝາກກົດຊັບສະໄຄຣບ໌ໃຫ້ນຳແດ່. ໂອ້ ຄວາມໜາວບໍ່ໃຫ້ເວົ້າແຫຼະ. ບາຍບາຍ ບາຍບາຍ ຄລິບໜ້າພໍ້ກັນໃໝ່. ຝາກກົດຕິດຕາມໄວ້ເດີ ດຽວຈັ່ງຊິຮູ້ວ່າມີຄລິບໃໝ່ໆ ມັນຊິແຈ້ງເຕືອນຕະຫຼອດຫັ້ນນະ. ກົດກະດິ່ງໄວ້ກໍໄດ້ເດີ. ບາຍບາຍ ບາຍບາຍ.